ດັງສະໜັ່ນ ແຜ່ນດິນລາວຮຽກຫາ. ເຮົາເປັນຊາຍໄວຫຼາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. Good morning. Bonjour. ພີ່ນ້ອງ ມື້ນີ້ປະເດັນຂອງເຮົາກໍມີຫຼາຍປະເດັນເນາະ ທີ່ຈະມາເວົ້າ, ແຕ່ວ່າໃນເນື້ອຫາສາລະເບື້ອງຕົ້ນ ສະບາຍດີນ້ອງລັດດາວອນ. ອາກາດກໍເຢັນລົງໜ້ອຍໜຶ່ງແລ້ວເນາະ. ມື້ວານນີ້ເກືອບໜາວພຸ້ນແຫຼະ. ໄປບ້ານໝູ່ ໄປກິນເຂົ້າບ້ານໝູ່ວານນີ້ ອາກາດເກືອບໜາວ. ມື້ກ່ອນຄືກັນ ເກືອບໜາວຕອນກາງຄືນມາ. ອາກາດແປກໆ ເດືອນ 7 ແຕ່ວ່າອາກາດໜາວ. ບາດຮ້ອນກໍຮ້ອນເກີນໄປ ບາດໜາວກໍໜາວເກີນໄປເນາະ. ສະບາຍດີພີ່ໆ ສະບາຍດີທຸກທ່ານເດີພີ່ນ້ອງເດີ ທີ່ບໍ່ໄດ້ກ່າວຊື່ກ່າວນາມ ກໍສະບາຍດີເບິດທຸກທ່ານ. PPSB Money ເນາະ ສະບາຍດີເນາະ. ປະເດັນຂອງເຮົາໃນມື້ນີ້ ອາເມລິກາ ຊາອຸຕົກລົງພະລັງງານນິວເຄລຍ ຕຽມຈັດການອີຣານ ລູກນ້ອງຣັດເຊຍ ໃຫ້ຈົບໃນຮອບນີ້. ຟັງເດີ ຟັງຈະບອກວ່າ ອາເມລິການີ້ນະ ທີ່ເຈົ້າຈະມາວິໄຈຕາມໄລຍະເວລາທີ່ເຂົາທຳສົງຄາມນີ້ນະ ວິໄຈຍາກ. ຫຼາຍຄົນທີ່ຈະມາວິໄຈໄປຕາມຄວາມມັກຂອງໂຕເອງ ແຕ່ບໍ່ໄດ້ວິໄຈຕາມຄວາມຈິງ. ຄວາມຈິງມັນເປັນແບບໃດ ເຮົາກໍອີກແບບໜຶ່ງ. ແຕ່ວ່າການວິໄຈຂອງຄົນນັ້ນ ເຂົາວິໄຈໄປຕາມຄວາມເຂົາມັກ. ຄັນເອົານັກວິຊາການພວກໂປຣມຸສລິມມາ ເຂົາ ຂົາກໍຕ້ອງດ່າອາເມລິກາ, ຊັງອາເມລິກາ, ປະເມີນອາເມລິກາຕ່ຳໄປ. ນີ້ຄືຄວາມຈິງພີ່ນ້ອງ. ຄັນເອົາພວກຢູໂຣບມາ ເຂົາກໍເວົ້າເຂົ້າຂ້າງຢູໂຣບ, ເຂົາກໍວ່າແຕ່ຢູໂຣບຖືກຕ້ອງ, ເຂົາກໍວ່າແຕ່ເຂົາດີ, ເຂົາກໍວ່າແຕ່ອາເມລິການີ້ລຸກລ້ຳ. ແຕ່ໃນຕອນນີ້ຢູໂຣບກໍຖືກຕົວເອງ. ເຊັ່ນຕົວຢ່າງປະເທດຝຣັ່ງເສດ ເອົາພວກປາແລັສໄຕນ໌ມາຢູ່ໃນຝຣັ່ງເສດຫຼາຍ, ເອົາພວກຜ້າປົກຫົວນະ. ຄົນຝຣັ່ງເສດກໍໂປຣພວກປາແລັສໄຕນ໌, ໃນການາດານີ້ກໍເອົາພວກປາແລັສໄຕນ໌ມາຫຼາຍ. ບັນຫາເກີດຂຶ້ນກັບພວກປາແລັສໄຕນ໌ນີ້ເລີ່ມເກີດຂຶ້ນ, ເລີ່ມລະຫແຫງເກີດຂຶ້ນໃນທົ່ວໂລກ. ເປັນຫຍັງ? ເພາະຄົນປາແລັສໄຕນ໌ນັ້ນ, ຄົນອາຣັບນັ້ນ ເຂົາຈະມີນິໄສບຸກຄະລິກຂອງເຂົາຕ່າງຫາກ. ເຂົາຈະຊູຊີ, ເຂົາຈະດ້ານ, ເຂົາຈະບໍ່ສົນໃຈເລື່ອງເຈົ້າບ້ານ, ເຂົາຈະບໍ່ເຣສເປັກ, ເຂົາຈະຊູຊີເອົາແຕ່ເລື່ອງຂອງເຂົາ. ແຕກຕ່າງກັບຄົນເອເຊຍເຮົາ. ໃນການາດາກໍເລີ່ມມີບັນຫາແລ້ວ, ໃນຝຣັ່ງເສດແຮ່ງເລີ່ມມີບັນຫາ. ມື້ວານນີ້ຖືກຕຳຫຼວດຍິງຕາຍສອງ, ເອົາມີດໄປແທງພວກຊາວຢິວ, ບໍ່ສົນໃຈເລື່ອງກົດໝາຍ, ເອົາໄຟໄປຈູດປ່າ. ການຈູດປ່າແຕ່ລະແຫ່ງແຕ່ລະຫົນນັ້ນ ແມ່ນພວກອາຣັບ, ພວກປາແລັສໄຕນ໌ ຫຼື ຄົນຂອງພວກນີ້ ເຂົາຈະສ້າງເລື່ອງຂຶ້ນໃນໂລກເສລີນີ້. ອັນນີ້ແມ່ນເຂົາເຮັດມາແບບນັ້ນເນາະ ພີ່ນ້ອງເນາະ. ດັ່ງນັ້ນ ພີ່ນ້ອງໃຫ້ແຕ່ເບິ່ງເອົາວ່າມັນເກີດຂຶ້ນຫຍັງ. ຢູ່ປະເທດລາວກໍມີແມ່ນບໍ່? ສະບາຍດີທອນເນາະ. ດັ່ງນັ້ນ ບັນຫາໃນໂລກນີ້ ເລື່ອງຂອງມັນຈັ່ງວ່າ ທຸກສິ່ງທຸກຢ່າງ, ບັນຫາເລື່ອງປາແລັສໄຕນ໌, ບັນຫາເລື່ອງອາຣັບ, ບັນຫາເລື່ອງຄອມມິວນິດ. ຂ້າພະເຈົ້າຊິເວົ້າວ່າ ບັນຫາລາວຂ້າລາວແມ່ນເລື່ອງລັດທິ, ບັນຫາຄົນອີຣານຂ້າຄົນອີຣານແມ່ນເລື່ອງສາສະໜາ. ເຫັນບໍ່? ບັນຫາຄົນໄທຜິດກັນກໍເລື່ອງສາສະໜາ, ເລື່ອງສາສະໜາ, ເລື່ອງນິກາຍ. ເມືອງໄທຜິດກັນເລື່ອງນິກາຍ, ນິກາຍ ເຂົາຮ້ອງວ່ານິກາຍທຳມະກາຍ, ທຳມະຍຸດ ແລະ ທຳມະກາຍ ເມືອງໄທ ແລະກໍມຸສລິມ ສາມຢ່າງນີ້ຂັດແຍ່ງກັນມາຕະຫຼອດ, ກ່ຽວຂ້ອງກັບການເມືອງທັງໝົດ. ມັນກ່ຽວຂ້ອງກັບການເມືອງທັງໝົດໃນປະເທດໄທ. ໃນປະເທດລາວເຮົາແມ່ນເລື່ອງລັດທິ, ເອົາສາສະໜາເປັນເຄື່ອງມືຄືກັນ. ໃນປະເທດລາວເຮົານີ້ ລັດທິ, ຄົນລາວຂ້າກັນຍ້ອນລັດທິ. ດຽວຈະມາເວົ້າເລື່ອງຄົນລາວທຳລາຍກັນຍ້ອນລັດທິ, ໄປບູຊາລັດທິ, ບໍ່ສົນໃຈພີ່, ບໍ່ສົນໃຈນ້ອງ, ບໍ່ສົນໃຈເຊື້ອຊາດ, ບໍ່ສົນໃຈເຜົ່າພັນ, ສົນໃຈແຕ່ລັດທິ ແລະ ອຳນາດ. ເອົາລັດທິມາບັງໜ້າ, ມາຍົກຍໍປໍປັ້ນລັດທິ, ບູຊາລັດທິ, ແລ້ວກໍເຂັ່ນຂ້າຄົນລາວດ້ວຍກັນເອງ. ເອົາມາດຕະຖານລັດທິນຳເປັນມາດຕະຖານ. ນີ້ລາວເດີ້, ຈົນແຕກບ້ານແຕກເມືອງໄປເປັນອົບພະຍົບທົ່ວໂລກ. ປະເທດນ້ອຍໆ ຕ້ອງທຳລາຍຄົນຕົວເອງໃຫ້ແຕກໄປຢູ່ທົ່ວໂລກ. ພີ່ນ້ອງຄິດເບິ່ງດູ, ໃຫ້ຄົນລາວນະ ທີ່ນັ່ງນຳກັນ, ຄົນລາວທີ່ວ່າຕົວເອງເກັ່ງ, ຕົວເອງມີປັນຍານີ້ນະ, ຕອບຄຳຖາມຂ້າພະເຈົ້າເບິ່ງດູ. ສະບາຍດີ Peace of Mind. ຕອບຂ້າພະເຈົ້າເບິ່ງດູວ່າ ຄອບຄົວທ່ານມີຫ້າຄົນ, ທ່ານເອົາລັດທິນີ້ມາ ແລະ ຜູ້ໃດບໍ່ມັກລັດທິນຳທ່ານນະ, ທ່ານຂ້າຖິ້ມໝົດ, ເຫຼືອແຕ່ທ່ານຄົນດຽວບໍ? ນີ້ ລັດທິຄອມມິວນິດອຸບາດຫັ້ນນະ. ຄອບຄົວທ່ານມີຫ້າຄົນ, ສີ່ຄົນເຂົາບໍ່ເຫັນດີນຳ, ທ່ານຕ້ອງເອົາໄປຂ້າຖິ້ມໝົດບໍ? ຕອບຂ້າພະເຈົ້າມາເດີ້, ຜູ້ໃດຕອບໄດ້. ຖາມວ່າພວກທ່ານຈະຂ້າຖິ້ມໝົດບໍ, ພວກບໍ່ມັກຫັ້ນ? ລາວແດງມັນເຮັດ, ມັນຊິເປັນອ້າຍເປັນນ້ອງກໍຢ່າ, ເປັນໃຜກໍຕາມ, ຖ້າບໍ່ໄປນຳມັນ, ຖ້າບໍ່ຍ້ອງຍໍປໍປັ້ນລັດທິຄອມມິວນິດນຳມັນ, ມັນຂ້າຖິ້ມ, ມັນທຳລາຍຖິ້ມ, ມັນວ່າບໍ່ຮັກຊາດ. ຖາມວ່າຊາດແມ່ນຜູ້ໃດບາດ? ມາຕັ້ງຄຳຖາມຄົນລາວເຮົາຜູ້ມີປັນຍາທັງຫຼາຍ. ຂໍກາບພວກທ່ານທີ່ມີປັນຍາທັງຫຼາຍ, ພວກປັນຍາຊົນ, ພວກປັນຍາຊົນ, ຖາມເບິ່ງດູ, ຂ້າພະເຈົ້າຖາມເບິ່ງ, ຊາດແມ່ນໃຜ? ຫຶ? ຊາດແມ່ນໃຜ? ແມ່ນໃຜເປັນຊາດລາວແທ້ໆ? ຜູ້ໃດ? Qui est le Laotien? Who is Laotian? ຖາມເບິ່ງ ຜູ້ໃດເປັນຊາດລາວແທ້ໆ? ຄຳໄຕແມ່ນຊາດລາວບໍ່? ໄກສອນແມ່ນຊາດລາວບໍ່? ມີບາງຄົນວ່າ ໝາກຕຸລໍມັນວ່າ ໄກສອນເປັນລູກຊອດ ມັນວ່າ ເປັນລູກເຄິ່ງ ມັນວ່າ ບັກຕຸລໍ ມັນເກີດນີ້ໃດ ຫາກໍໄດ້ 50 ປີ ມັນບອກວ່າໄກສອນເປັນລູກເຄິ່ງ. ມັນເອົາໄປອ່ານປະຫວັດສາດຫົວໃດ ຂ້າພະເຈົ້າກໍບໍ່ຮູ້. ມັນວ່າໄກສອນລູກເຄິ່ງ ມັນ ກໍດີຄືກັນ ມັນເວົ້າເນາະ ເຮົາຈະໄດ້ຕອບມັນ. ໄກສອນບໍ່ແມ່ນລູກເຄິ່ງ ແມ່ນແກວຫົວຂອດ. ຄຳໄຕບໍ່ແມ່ນລູກເຄິ່ງ ແມ່ນແກວຫົວຂອດ ແກວທີ່ສົ່ງມາຈາກໂຮຈິມິນ. ນີ້ ເອົາເວົ້າເບິ່ງ. ສະບາຍດີ ຣານີເນາະ ສະບາຍດີທຸກທ່ານ. ຕອບເບິ່ງດູພີ່ນ້ອງ ຮັກຊາດນີ້ແມ່ນຜູ້ໃດເປັນຊາດ? ຮະ? ຖາມເບິ່ງດູ ຜູ້ໃດເປັນຊາດ? ດັ່ງນັ້ນພວກທ່ານໄລ່ເບິ່ງດູ ວ່າຄົນລາວນີ້ຖືກແກວທຳລາຍ ຖືກເຈັກທຳລາຍ ເອົາລັດທິນັ້ນມາທຳລາຍ. ລັດທິຄືເຄື່ອງມືທຳລາຍຄົນນະ. ແລະ ສາສະໜາໄປຢູ່ໃສ? ສາສະໜາໄປເຂົ້າຂ້າງລັດທິ. ດຽວນີ້ສາສະໜາມາກຊິດເລນິນິດ ບູດິດເລນິນິດ ດຽວນີ້. ແມ່ນແລ້ວ ຄຳໄຕເປັນແກວຫົວຂອດ ແລະ ແກວແດງແຫຼະ. ຢູ່ຝຣັ່ງກຳລັງເອົາສາສະໜາມາກຊິດມາ ເອົາຄູບາມາກຊິດມາ ຮຽນລັດທິຄອມມິວນິດມາ ບໍ່ສົນໃຈເລື່ອງບາບເລື່ອງບຸນຄຸນໂທດ ບໍ່ມີ ເລື່ອງຄ່ານິຍົມ. ພະກັບພະມາແບບຝຶກຈາກກາກ່ຽວຄ້ອນຕີມາ ຊິມາລ້າງສະໝອງພວກອົບພະຍົບດຽວນີ້. ອົບພະຍົບນີ້ມຶງຕາຍບໍ່ຫຼາບ ເຢັດແມ່ມຶງ. ຂໍໂທດເດີພີ່ນ້ອງ ຂ້າພະເຈົ້າເວົ້າແບບນີ້ນະ ເວົ້າພາສາແບບນີ້ນະ ພວກທ່ານອາດຈະບໍ່ລື່ນຫູເນາະ ແຕ່ວ່າຕ້ອງເວົ້າ. ເຢັດແມ່ມຶງ ມຶງໂງ່ຫຼາຍ. ກູຊິເອົາກາກ່ຽວຄ້ອນຕີຄ້ອງຄໍມຶງກັບລາວ. ເດ້ ເຂົາຊິເອົາກາກ່ຽວຄ້ອນຕີມາຄ້ອງຄໍກັບລາວເດ້. ອີນາຍແມ່ຕູ້ແມ່ນາຍທາງເມືອງຝຣັ່ງເສດຫັ້ນນະ ຄ້ອງຄໍມັນກັບລາວ. ທາງການາດານີ້ກໍບັກສອງບັກນີ້ມັນຢາກມາ ແຕ່ວ່າຖືກຕີນຂ້າພະເຈົ້າ ມັນບໍ່ກ້າ ມັນບໍ່ກ້າປາກແຮງ ເພາະຂ້າພະເຈົ້າຈັບຈຸດອ່ອນມັນໄດ້ເບິດ. ຂ້າພະເຈົ້າຈັບໄດ້ ມັນເປັນສະປາຍ ມັນເປັນອັນນ່າ ສາຍເສິກ. ບັກໜ້າຈືດກັບບັກໜ້າແຫຼມບໍ່ກ້າ ບໍ່ກ້າແຮງກວ່ານັ້ນ ບໍ່ກ້າຕອບໂຕ້ແຮງກວ່ານັ້ນ. ຂ້າພະເຈົ້າຫາເລື່ອງກັບມັນຢູ່ດຽວນີ້ ໃຫ້ມັນຫາເລື່ອງແຮງໆ ມັນຊິໄດ້ເປັນເລື່ອງ ມັນຊິໄດ້ເປີດເຜີຍເບິດທີ່ຂ້າພະເຈົ້າເກັບກຳມານີ້ນະ. ເກັບກຳມາຕັ້ງແຕ່ A ເຖິງ Z ຂ້າພະເຈົ້າເກັບກຳມັນນະ. ຄັນຂຶ້ນສານນະ